ທາຍສະບາຍດີເນາະ ພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ບໍ່ວ່າ FC ທີ່ຢູ່ທັງພາຍໃນ ແລະ ຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ເປີດຄລິບຂຶ້ນມາກໍຍາມຄ່ອຍຄ່ຳລົງແລງເນາະພີ່ນ້ອງເນາະ ປະມານ 5 ໂມງແລງພີ່ນ້ອງເນາະ. ບ່າວລິດຢູ່ບ້ານ ມື້ນີ້ມາຖ່າຍເນາະ ອັບເດດພາບບັນຍາກາດຢູ່ທີ່ໝູ່ບ້ານບ່າວລິດເດັກດອຍພີ່ນ້ອງເນາະ ຊ່ວງຄ່ຳໆແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ນັ້ນແຫຼະ ບ່າວລິດບໍ່ຄ່ອຍໄດ້ອັບເດດຄລິບລົງຢູທູບເນາະພີ່ນ້ອງເນາະ. ມື້ນີ້ບ່າວລິດຈະມາອັບເດດໃຫ້ພີ່ໆເພື່ອນໆໄດ້ເຫັນໄດ້ຊົມພີ່ນ້ອງເນາະ. ຕອນນີ້ບ່າວລິດຢູ່ບ້ານນະພີ່ນ້ອງເນາະ ຈະມາພູດຄຸຍກັນພີ່ນ້ອງເນາະ ເລື່ອງຢູທູບນີ້ແຫຼະເນາະ ທີ່ບ່າວລິດເຮັດມາພີ່ນ້ອງເອີຍ. ຕອນນີ້ກະເນາະ ມາເລົ່າເຫດການພີ່ນ້ອງເນາະ ຕັ້ງແຕ່ຕົ້ນຈົນຈົບເນາະ. ຄລິບນີ້ຄລິບດຽວນະພີ່ນ້ອງເນາະ ແລະ ບ່າວລິດຝາກ FC ພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບບ່າວລິດແດ່ເດີພີ່ນ້ອງເນາະ. ເພາະວ່າຊ່ວງນີ້ບ່າວລິດເອງກະກຳລັງເກັບຊົ່ວໂມງຢູ່ພີ່ນ້ອງເນາະ. ແຕ່ກ່ອນນະຊ່ອງບ່າວລິດຜ່ານແລ້ວພີ່ນ້ອງ ແຕ່ດຽວນີ້ນີ້ເຂົາໃຫ້ເກັບຊົ່ວໂມງຄືເກົ່າເນາະ ເພາະວ່າເນື່ອງຈາກຊ່ອງບ່າວລິດຖືກລະງັບພີ່ນ້ອງ ຊ່ວງນັ້ນເນາະ ຖືກລະງັບ 3 ເດືອນ ລະງັບພາຍໃນ 3 ເດືອນເນາະ. ບ່າວລິດຢຸດເຮັດຄລິບພີ່ນ້ອງເນາະ ບໍ່ໄດ້ເຮັດຄລິບເນາະ. ຫຼັງຈາກນັ້ນມາກະທາງຢູທູບໃຫ້ເກັບຊົ່ວໂມງໃໝ່ ເພາະວ່າຄລິບເກົ່າໆເນາະ ທີ່ໄດ້ 1 ປີມາຫັ້ນ ມັນຈະລົບຊົ່ວໂມງພີ່ນ້ອງເນາະ ລົບລົງ ລົບລົງ ລົບລົງພີ່ນ້ອງເອີຍເນາະ. ແລ້ວກະເຂົາໃຫ້ເຮັດໃໝ່ເນາະ ເຮັດຊົ່ວໂມງໃໝ່ ເກັບຊົ່ວໂມງໃໝ່ຫັ້ນນະ ເພື່ອຈະຜ່ານໄດ້ 4,000 ຊົ່ວໂມງ ແລ້ວກະສະໝັກໄດ້ພີ່ນ້ອງເນາະ. ຄືຕອນນີ້ຊ່ອງບ່າວລິດຍັງບໍ່ທັນຜ່ານພີ່ນ້ອງເນາະ ແລະ ບ່າວລິດຈະມາເລົ່າເຫດການເນາະ ແລະ ປະສົບການທີ່ບ່າວລິດເຮັດຢູທູບມາພີ່ນ້ອງເອີຍເນາະ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ກ່ອນພໍ່ແມ່ພີ່ນ້ອງ FC ທີ່ຈະມາຮັບຊົມຄລິບນີ້ ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວລິດເດັກດອຍເນາະ ພີ່ນ້ອງ ໄດ້ເຮັດຄລິບຕອນຕໍ່ໄປເນາະ. ເອົາ ພີ່ນ້ອງ ກ່ອນຈະມາເຂົ້າເລື່ອງ ກໍຢ່າລືມກົດໄລກົດແຊໃຫ້ເດີພີ່ນ້ອງເນາະ ແລ້ວກໍເບິ່ງຄລິບບ່າວລິດແຕ່ຕົ້ນຈົນຈົບເດີພີ່ນ້ອງເນາະ. ພີ່ນ້ອງ ເບິ່ງຈັບກ້ອງກ່ອນເນາະ ດີ ເພາະວ່າຕອນນີ້ກໍໜາວເດ້ພີ່ນ້ອງເນາະ ຢູ່ໝູ່ບ້ານນີ້ເຫັນບໍ່ ອັນນີ້ຜິງໄຟໄປພ້ອມພີ່ນ້ອງເອີຍເນາະ. ເອົາ ບາດນີ້ເຂົ້າເລື່ອງກັນເລີຍເນາະ. ຄືເລື່ອງລາວເນາະ ທີ່ບ່າວລິດຈະເລົ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງເນາະ ເລື່ອງລາວທີ່ບ່າວລິດເຮັດຢູທູບມານີ້ ບໍ່ຮູ້ວ່າໃນອະນາຄົດນີ້ ບໍ່ຮູ້ວ່າຊິໄປຕໍ່ ຫຼືວ່າຊິພໍສ່ຳນີ້ເນາະພີ່ນ້ອງເນາະ. ບ່າວລິດເອງກໍບໍ່ຮູ້ເນາະ ຄືຕອນນີ້ອຸປະກອນໃນການຖ່າຍຄລິບກໍບໍ່ມີແລ້ວເນາະ ມີແຕ່ໂທລະສັບໜ່ວຍດຽວພີ່ນ້ອງເອີຍເນາະ. ແຕ່ບ່າວລິດເລີ່ມເຮັດຢູທູບມາກໍໄດ້ປະມານ 1 ປີເນາະພີ່ນ້ອງ 1 ປີກວ່າ 1 ປີກວ່າໆນີ້ແຫຼະພີ່ນ້ອງເນາະ. ຕັ້ງແຕ່ບ່າວລິດເລີ່ມຕົ້ນເຮັດຢູທູບມາກໍຮອດນີ້ກໍ 1 ປີຈັກເດືອນ 1 ປີ 5 ເດືອນ ປະມານນັ້ນແຫຼະພີ່ນ້ອງເນາະ. ບ່າວລິດເຮັດຢູທູບມາກໍນານເຕີບພີ່ນ້ອງ ຄົນຮູ້ຈັກກໍອາດຈະຫຼາຍຂຶ້ນເນາະ ມີ FC ຝັ່ງໄທ ແລະກໍຝັ່ງລາວເນາະ ທາງຕ່າງປະເທດທີ່ເຂົ້າມາເບິ່ງມາຊົມເນາະ ຄລິບບ່າວລິດເນາະພີ່ນ້ອງເນາະ. ແລະມື້ນີ້ເນາະ ບ່າວລິດເອງກໍຊ່ອງບ່າວລິດຖືກລະງັບຊ່ວງນັ້ນນະພີ່ນ້ອງເນາະ ແຕ່ຊ່ວງນີ້ຊ່ອງກັບມາໄດ້ແລ້ວພີ່ນ້ອງເນາະ ແຕ່ວ່າຍັງບໍ່ທັນຜ່ານເດີພີ່ນ້ອງເນາະ ຍັງບໍ່ທັນຜ່ານເນາະ. ທາງຢູທູບໃຫ້ບ່າວລິດເກັບຊົ່ວໂມງອີກພີ່ນ້ອງເອີຍເນາະ ເກັບຊົ່ວໂມງອີກ. ຕອນນີ້ຊົ່ວໂມງທາງຢູທູບເນາະ ຊົ່ວໂມງບ່າວລິດກໍປະມານ 3,000 ກວ່າໆ ພີ່ນ້ອງ 3,700 ເນາະ ຍັງ 300 ເນາະ ຈະຄົບ 4,000 ຊົ່ວໂມງພີ່ນ້ອງ. ຖ້າບ່າວລິດບໍ່ເຮັດຄລິບນີ້ ຊົ່ວໂມງມັນຈະຫຼຸດລົງ ຫຼຸດລົງໄດ໋ພີ່ນ້ອງເນາະ ຫຼຸດລົງ ເພາະວ່າຄລິບທີ່ໄດ້ 1 ປີນີ້ ຊົ່ວໂມງມັນຈະຫຼຸດລົງ ຫຼຸດລົງພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວເຫດການເນາະ ທີ່ຊ່ອງບ່າວລິດຖືກລະງັບຊ່ວງນັ້ນນະພີ່ນ້ອງ ມັນເກີດຂຶ້ນຈາກທີ່ຜິດເນື້ອຫາຊ້ຳເນາະພີ່ນ້ອງເນາະ. ບ່າວລິດລົງຄລິບເກົ່າໆເນາະ ເຂົາວ່າເນາະ ຜິດເນື້ອຫາຊ້ຳ. ທີ່ແທ້ຈິງຫັ້ນ ບ່າວລິດເອງກໍບໍ່ໄດ້ລົງຄລິບເກົ່າໆໃດ໋ພີ່ນ້ອງ ເພາະວ່າມີບາງວັກບາງຕອນເນາະ ທີ່ເຮົາຕັດຕໍ່ເດ້ ເຮົາກໍເອົາຄລິບເກົ່າໄປຕັດຕໍ່ໃສ່ຄລິບໃໝ່ຫັ້ນນະພີ່ນ້ອງເນາະ. ມັນເປັນແບບນັ້ນນະ ແບບວ່າທາງຢູທູບເພິ່ນວ່າຜິດເນື້ອຫາຊ້ຳພີ່ນ້ອງເອີຍເນາະ. ບ່າວລິດກໍໄດ້ອຸທອນຊ່ວງນັ້ນເນາະ ອຸທອນກໍບໍ່ຜ່ານພີ່ນ້ອງເນາະ. ເຊິ່ງວ່າບ່າວລິດເອງກໍເຮັດຄລິບໃນທາງຢູທູບນີ້ ບ່າວລິດເດີນສາຍສົມສານເນາະ ງ່າຍໆເນາະພີ່ນ້ອງ ຊ່ວຍເຫຼືອຄົນອື່ນ ແລ້ວກໍມີເນາະ ແລ້ວກໍຖ່າຍທຳວິຖີຊີວິດຊາວບ້ານແບບດັ້ງເດີມນີ້ແຫຼະ ວິຖີຊີວິດເຮົາເອງ ແລ້ວກໍຖ່າຍທົ່ວໄປພີ່ນ້ອງເນາະ ຖ່າຍໄປໄຮ່ໄປສວນເນາະ ບ່າວລິດຖ່າຍແບບປະສົມປະສານກັນເລີຍພີ່ນ້ອງເນາະ. ຄືຊ່ວງຕອນນີ້ເນາະ ຜູ້ຕິດຕາມທາງຊ່ອງບ່າວລິດກໍ 20,000 ກວ່າຄົນພີ່ນ້ອງເນາະ ແຕ່ຕອນນີ້ບ່າວລິດລົງຄລິບມາກໍ FC ອາດຈະລືມບ່າວລິດໝົດແຫຼະເນາະພີ່ນ້ອງເນາະ ເພາະວ່າບ່າວລິດລົງຄລິບມາກໍບໍ່ຄ່ອຍເຫັນມີ FC ທີ່ມາທັກທາຍ ຫຼືມາຄອມເມັນເນາະ ພີ່ນ້ອງເອີຍເນາະ. ນັ້ນແຫຼະ ຕອນນີ້ບ່າວລິດຈະມາເລີ່ມເຮັດຄລິບປົກກະຕິເດີພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງໄປຕິດຕາມເບິ່ງຕິດຕາມຊົມຊ່ອງບ່າວລິດເດີພີ່ນ້ອງເນາະ. ບ່າວລິດເອງກະຊິເລົ່າປະສົບການຕັ້ງແຕ່ເຮັດມາກະ ໂອ້ຍ ນານໄດ໋ພີ່ນ້ອງເນາະ ເລົ່າບໍ່ໝົດເນາະ ກະບອກແຄ່ແບບເນື້ອຫາທີ່ແບບມັນຜິດກົດຂອງຢູທູບເນາະ ທີ່ຊ່ອງບ່າວລິດຖືກລະງັບຫັ້ນນະພີ່ນ້ອງເນາະ. ຊ່ວງນັ້ນບ່າວລິດເອງກະຜ່ານແລ້ວກົດໄດ້ພີ່ນ້ອງເນາະ ຜ່ານເປັນທີ່ລຽບຮ້ອຍເນາະ ແຕ່ດຽວນີ້ນີ້ຍັງບໍ່ຜ່ານຄືເກົ່າພີ່ນ້ອງເນາະ ເຂົາໃຫ້ເກັບຊົ່ວໂມງໃໝ່. ຕອນນີ້ບ່າວລິດຈະມາອັບເດດພາບບັນຍາກາດຢູ່ທີ່ບ້ານສວນບ່າວລິດເດັກດອຍເນາະພີ່ນ້ອງເນາະ ເຊິ່ງບ່າວລິດເອງກະໄດ້ຍ້າຍຈາກຄອບຄົວແມ່ແລ້ວເນາະ ມາຢູ່ແບບສອງຄົນເນາະ ອອກມາຢູ່ກັບເມຍເນາະພີ່ນ້ອງ ແບບສ້າງບ້ານ ສ້າງບ້ານສວນເນາະ ຢູ່ກັບເມຍ ອອກຈາກເຮືອນແມ່ແລ້ວພີ່ນ້ອງ ໄປສ້າງບ້ານຕົນເອງເນາະ ຢູ່ສອງຄົນ. ຕອນນີ້ບ່າວລິດເອງກະຢູ່ບ້ານນະ ສວນນ້ອງຕິມເນາະ ຂຶ້ນໄປບ້ານພຸ້ນແຫຼະ ບ້ານພໍ່ແມ່ລາວເນາະພີ່ນ້ອງເນາະ ຊ່ວຍວຽກຊ່ວຍງານ ແລ້ວບາດນີ້ຢູ່ບ້ານກໍເຮັດວຽກເຮັດງານຊ່ວງນີ້ພີ່ນ້ອງເນາະ ເສຍຫຍ້າກາເຟນີ້ແຫຼະພີ່ນ້ອງເນາະ ເສຍຫຍ້າກາເຟ. ຕອນນີ້ບ່າວລິດຍັງບໍ່ທັນກິນເຂົ້າກິນນ້ຳນະພີ່ນ້ອງເນາະ ດຽວບ່າວລິດຈະຖ່າຍພາບບັນຍາກາດຢູ່ທີ່ພື້ນທີ່ທີ່ເນື້ອທີ່ທີ່ບ່າວລິດຢູ່ເນາະ ຫຼືວ່າບ້ານສວນບ່າວລິດເດັກດອຍນີ້ແຫຼະພີ່ນ້ອງເນາະ. ຊ່ວງນີ້ກໍເປັນຊ່ວງແລ້ງແລ້ວໄດ໋ພີ່ນ້ອງ ຂາດນ້ຳເນາະ ປູກຫຍັງກໍອາດຈະບໍ່ຄ່ອຍເກີດໄດ້ພີ່ນ້ອງເນາະ ເພາະວ່າຮ້ອນແຮງນະພີ່ນ້ອງເນາະ ຝົນແບບບໍ່ມີຝົນຫັ້ນນະ ບໍ່ມີນ້ຳເນາະ ເພາະວ່າເຮົາຢູ່ເນີນພູເດ້ພີ່ນ້ອງເນາະ. ອ້າຍ ພີ່ນ້ອງ ໜາວແຮງເນາະ ຕອນນີ້ບ່າວລິດກໍຜິງໄຟໄປນຳນະພີ່ນ້ອງເນາະ ຜິງໄຟແລ້ວກໍນັ່ງຄຸຍກັນເນາະກັບ FC ຢູ່ນີ້ພີ່ນ້ອງ. ຈັ່ງໃດກໍຝາກກັບພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມຄລິບນີ້ ເບິ່ງຄລິບບ່າວລິດໃຫ້ຈົບແດ່ເດີພີ່ນ້ອງເນາະ ເພື່ອໃຫ້ບ່າວລິດໄດ້ຜ່ານກົດໄວໆພີ່ນ້ອງເນາະ ແລະບ່າວລິດຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ໄດ້ເຫັນອີກນະພີ່ນ້ອງເນາະ. ໄປ ດຽວໄປເບິ່ງພາບບັນຍາກາດກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ນີ້ພາບບັນຍາກາດເນາະ ຢູ່ບ້ານສວນບ່າວລິດເດັກດອຍພີ່ນ້ອງເນາະ ບ່ອນທີ່ບ່າວລິດເສຍຫຍ້ານັ້ນກາເຟນະພີ່ນ້ອງ ຫຍ້າກາເຟເນາະ ທີ່ບ່າວລິດປູກເດືອນ 6 ນີ້ແຫຼະ ເດືອນ 6 ປີນີ້ນີ້ແຫຼະພີ່ນ້ອງເອີຍເນາະ. ເຫັນບໍ່? ນີ້ຈະເປັນບ້ານບ່າວລິດເນາະ ບ້ານສວນພີ່ນ້ອງ ນີ້ ແອ້ມດ້ວຍຜ້າກະແຕະເນາະ ແບບນີ້ພີ່ນ້ອງເນາະ ແບບບໍ່ມີງົບຫັ້ນນະ ເຮັດຕາມງົບພີ່ນ້ອງເນາະ ແບບເຮັດງ່າຍໆນະພີ່ນ້ອງ ເວົ້າງ່າຍໆເນາະ ເຮັດຕາມງົບພີ່ນ້ອງ. ນີ້ ອັນນີ້ເປັນເນື້ອທີ່ດິນເນາະພີ່ນ້ອງເນາະ ທີ່ບ່າວລິດອາໄສຢູ່ພີ່ນ້ອງເອີຍເນາະ. ດຽວກ່ອນພີ່ນ້ອງ ນີ້ແຫຼະເນາະ ບ້ານສວນ ບ້ານບ່າວລິດກໍເປັນແບບນີ້ແຫຼະພີ່ນ້ອງ. ຕັ້ງແຕ່ບ່າວລິດຍ້າຍມານີ້ ບ່າວລິດບໍ່ເຄີຍອັບເດດໃຫ້ FC ໄດ້ເຫັນໄດ໋ພີ່ນ້ອງ. ມື້ນີ້ບ່າວລິດຈະມາອັບເດດໃຫ້ FC ໄດ້ເຫັນເດີພີ່ນ້ອງເນາະ. ນີ້ແຫຼະເນາະ ບ້ານບ່າວລິດ ບ້ານສວນພີ່ນ້ອງເອີຍເນາະ. ທາງເບື້ອງເທິງກໍປູກກາເຟໄດ໋ພີ່ນ້ອງ ພາກໜ້າເຮືອນກໍປູກກາເຟຄືກັນເນາະ. ກ້ອງມັນບໍ່ແຈ້ງນະພີ່ນ້ອງ ຈະບໍ່ຄ່ອຍເຫັນກາເຟ. ນີ້ພີ່ນ້ອງ ຕົ້ນກາເຟ ເຫັນບໍ່? ນີ້ຕົ້ນກາເຟເນາະ. ນີ້ແຫຼະພີ່ນ້ອງ ຕົ້ນກາເຟ ບ້ານສວນເນາະ ບ້ານສວນບ່າວລິດເດັກດອຍພີ່ນ້ອງເອີຍ. ນີ້ ເຫັນບໍ່? ແບບນີ້ພີ່ນ້ອງເນາະ. ເອົາ ໃຜເຫັນຄລິບນີ້ກໍຢ່າລືມກົດໄລກົດແຊໃຫ້ບ່າວລິດແດ່ເດີພີ່ນ້ອງເນາະ ແລ້ວກໍເບິ່ງຄລິບບ່າວລິດແຕ່ຕົ້ນຈົນຈົບແດ່ພີ່ນ້ອງເນາະ. ກາເຟນີ້ຂາດນ້ຳນີ້ ກາເຟຈະຕາຍໄດ໋ພີ່ນ້ອງ. ນີ້ເຫັນບໍ່? ບໍ່ຄ່ອຍງາມເນາະ ໃບມັນເປັນແບບນີ້ພີ່ນ້ອງເອີຍ. ອັບເດດສ່ຳນີ້ເນາະພີ່ນ້ອງ ໃຫ້ພີ່ໆເພື່ອນໆໄດ້ເຫັນໄດ້ຊົມ. ອັນນີ້ຫາກະທາງຫຍ້າຂອງຢານີ້ນະພີ່ນ້ອງ. ອັນນີ້ເປັນເບ້ຍກາເຟ ເບ້ຍໃສ່ຖົງນະ ບ່າວລິດເບ້ຍເນາະ ເພື່ອຈະປູກປີກາຍພີ່ນ້ອງ. ນີ້ເຫັນບໍ່? ເບ້ຍແບບນີ້ເລີຍພີ່ນ້ອງ. ນີ້ຢູ່ລຸ່ມນີ້ກໍເຮັດສວນມ່ອນເນາະ ລຸ່ມນີ້ ອະນາຄົດທາງໜ້ານີ້ອາດຈະຈົກເປັນໜອງເປັດເນາະ ຫຼືວ່າໜອງປານັ້ນເອງພີ່ນ້ອງເອີຍເນາະ. ນີ້ຢູ່ລຸ່ມນີ້ປູກຜັກນະ ປູກມະເຂືອອີ່ຫຍັງພີ່ນ້ອງ ແລ້ວກະຢູ່ພຸ້ນອາດຈະເປັນໜອງປາເນາະ ໃນອະນາຄົດນະ ບ່າວລິດຈະເຮັດເນາະພີ່ນ້ອງເນາະ. ແຕ່ວ່າຕອນນີ້ນີ້ຍັງບໍ່ທັນເຮັດນະພີ່ນ້ອງເອີຍ.